ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຢູ່ທີ່ໃໝ່ຂອງຄຳຫຼ້າ ພີ່ນ້ອງເອີຍເນາະ. ຕອນນີ້ເພິ່ນຕຽມນ້ຳໄວ້ເຈາະນ້ຳເນາະ ຕຽມນ້ຳທີ່ວ່າໄວ້ເຈາະນ້ຳບາດານ ຫຼືວ່າສ້າງບາດານ ພີ່ນ້ອງເອີຍ. ແຕ່ວ່າມື້ນີ້ກໍຜິດພາດເນາະ ເກີດຂໍ້ຜິດພາດກໍຄືຝົນຕົກລັດເຊົ້າ ກໍເລີຍບໍ່ໄດ້ເຈາະ. ຕອນແລກນະ ເຮົາຕັ້ງໃຈວ່າຊິມາເຈາະມື້ນີ້ ເຊົ້າມື້ນີ້ເນາະ. ໂດຍ ແຕ່ພໍຕື່ນມາແລ້ວຝົນຕົກພາຍຸເຂົ້າເນາະ ທາງບ້ານຫັ້ນນະ. ຕອນນີ້ກໍຍັງຕົກຢູ່ເດ້ພີ່ນ້ອງ ຝົນຍັງຕົກແບບຍິບມາຍິບຢູ່. ແຕ່ວ່າບໍ່ຮູ້ວ່າມື້ນີ້ຊິໄດ້ເຈາະຫຼືບໍ່ເນາະ ຕາມທີ່ເຮົາແຈ້ງໄປເມື່ອວານນີ້ກໍວ່າມື້ນີ້ແຫຼະເນາະ ຕັ້ງໃຈໄວ້ວ່າຊິເຈາະມື້ນີ້ ແຕ່ວ່າພໍດີຝົນຕົກລັດເຊົ້າກ່ອນ ກໍເລີຍບໍ່ໄດ້ເຈາະພີ່ນ້ອງເອີຍ. ນີ້ ກໍເລີຍບໍ່ໄດ້ເຈາະ ເປັນມື້ໃໝ່ ມື້ອື່ນ ຖ້າວ່າຝົນບໍ່ຕົກກໍຈັ່ງຊິໄດ້ເຈາະເດີ. ໂດຍ ຖ້າວ່າຝົນບໍ່ຕົກກໍຊິໄດ້ເຈາະ ບໍ່ໄດ້ເຈາະ. ຖ້າວ່າຝົນຕົກກໍຄືບໍ່ໄດ້ເຈາະ ຖ້າວ່າຝົນບໍ່ຕົກກໍຄືກໍຕ້ອງໄດ້ເຊັກເບິ່ງທາງຊ່າງເພິ່ນອີກ ເພາະວ່າຊ່າງເຈາະນ້ຳເພິ່ນນະ ເພິ່ນຊິເຂົ້າມາໄດ້ບໍ່ນະ ເພາະວ່າເຮົາກໍໄດ້ຄຸຍກັບເພິ່ນໄວ້ແລ້ວນະ. ເບິ່ງ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ມື້ນີ້ບໍ່ໄດ້ເຈາະກໍເປັນມື້ໃໝ່ ມັນກໍຍັງບໍ່ໄດ້ແບບວ່າຕ້ອງຟ້າວ ຕ້ອງເຈາະດຽວນີ້ ຕ້ອງໄລ່ມື້ນີ້ຊີ້ນະ ມັນກໍເຄື່ອນເນາະ ເຄື່ອນໄດ້. ເພາະວ່າຫຼັງຈາກທີ່ເຈາະນ້ຳແລ້ວນະ ເຮົາຈະໄດ້ຍ້າຍຄຳຫຼ້ານະມາຢູ່ນີ້ເລີຍ ທີ່ໃໝ່ເພິ່ນນີ້ພີ່ນ້ອງເອີຍ. ຫຼາຍທ່ານກໍຢາກເຫັນທີ່ເພິ່ນເນາະ ນີ້ ວ່າຊັ້ນຊິຊີ້ໃຫ້ເບິ່ງ ຕັ້ງແຕ່ຫຼັກຍາງນັ້ນເນາະ ຕົ້ນຍາງຕົ້ນນັ້ນເນາະ ຕົ້ນຍາງຕົ້ນນັ້ນນະ ກ່ຽວໄປຕົ້ນກະເລົານັ້ນ ກົກກະເລົາພຸ້ນພີ່ນ້ອງເອີຍ. ແລ້ວກໍກ່ຽວມາພີ້ບາດນີ້ ທາງເຮືອນຊົງໂມເດີນຫຼັງນີ້ເນາະ ນີ້ກ່ຽວມາໃສ່ໜ້າທາງນີ້ເລີຍ. ມັນຈະເປັນທາງໜ້ານີ້ 25 ທາງຫຼັງນີ້ 28 ທາງຂ້າງນີ້ 36 ສ່ຳກັນເນາະ. ດິນໃໝ່ຂອງເພິ່ນນະນະ ພີ່ນ້ອງເອີຍເນາະ. ກໍຖືວ່າດີມຸກດີໃຈນຳເພິ່ນ ທີ່ມີຜູ້ຫຼັກຜູ້ໃຫຍ່ຫຼາຍທ່ານເພິ່ນສົມທົບເຂົ້າມາ ແລ້ວກໍຊ່ອຍຊື້ດິນຊື້ດອນໃຫ້ມີໝ່ອງຢູ່ໝ່ອງເຊົາເພິ່ນກໍໄດ້. ໂດຍ ຖືວ່າຕອນນີ້ກໍປ່ຽນໄປຫຼາຍເນາະ. ໂດຍ ຊີວິດປ່ຽນ ຊີວິດປ່ຽນ ປ່ຽນໄປຫຼາຍຢູ່ບໍ່? ໂດຍ ຈັກເປີເຊັນແລ້ວ? 80 ແລ້ວ 80 ໂອ້ ຍັງບໍ່ເຖິງ 100 ມີເຮືອນຈັ່ງເຖິງຮອດ 100 ເລີຍບໍ່? ໂດຍ ແຕ່ວ່າກະສ່ຳນີ້ກໍຖືວ່າ ໂອເຄ ດີໃຈແລ້ວເນາະ. ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍໄດ້ຂະໜາດນີ້ ກໍຖືວ່າເປັນບຸນຂອງເຮົາຫຼາຍແລ້ວກັບລູກເນາະ. ໂດຍ ໄປນຳຕະຫຼອດເພິ່ນນີ້ກະເນາະ. ໄປນຳ ເວລາເລື່ອງເຂົ້າເລື່ອງນ້ຳເພິ່ນກະ ບ່າວແສນມາ ຫຼັງຈາກທີ່ວ່າຍ້າຍມາຢູ່ພີ້ແຫຼະ ຈັ່ງຊິໄດ້ຊື້ມາໃຫ້. ບ່າວແສນແດ່ ເຂົາບ່າວໂອລິນີ້ບໍ່? ຊິຊື້ ເຂົ້ານະ. ໂດຍ ແຕ່ກໍຫຼາຍຄົນຢູ່ແລ້ວ ພີ່ນ້ອງເອີຍ. ສະແດງວ່າເພິ່ນກໍຍັງບໍ່ໄດ້ຊື້ ຍ້ອນວ່າຍັງບໍ່ທັນມາພີ້ເນາະ. ໂດຍ ເພິ່ນຖາມມາພີ້ ຖາມມາພີ້ພຸ້ນແຫຼະ ເພາະວ່າມັນຈັ່ງບໍ່ໄດ້ຍາກຊີ້ນະ. ບໍ່ໄດ້ຍາກຫອບ ມັນຊິໄດ້ຫອບຫຼາຍເທື່ອ ເພາະວ່າເຮົາກໍພໍໄດ້ຢູ່ໄດ້ກິນຢູ່ຫັ້ນແຫຼະກ່ອນ ໄປກ່ອນ. ຜູ້ໃດມື້ມາຢູ່ ຍ້າຍມາຢູ່ນີ້ຄັ້ງນີ້ ຈັ່ງຊິຊື້ມາໃຫ້ເພິ່ນ ພີ່ນ້ອງເອີຍ. ເອົາເນາະ ສຳລັບຄລິບນີ້ກໍປະມານນີ້ ກໍຊິແຈ້ງ FC ປະມານນີ້ເລີຍ ພີ່ນ້ອງເດີເນາະ. ຝາກຕິດຕາມມື້ອື່ນວ່າຈະໄດ້ທາງບໍ່ ຫຼືວ່າໃດໆເນາະ ຈັ່ງຊິແຈ້ງອີກເພີ່ມເຕີມເນາະ. ສະບາຍດີເດີ ພີ່ນ້ອງເດີ.